ຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ແຂວງຈຳປາສັກ ພົບປະຜູ້ມີສິດເລືອກຕັ້ງຢູ່ກອງພັນໃຫຍ່ 645 ໃນຕອນເຊົ້າວັນທີ 7 ກຸມພາ 2026. ຄະນະຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີ 2 ນຳໂດຍທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ ເລຂາພັກແຂວງຈຳປາສັກ ໄດ້ເຄື່ອນໄຫວໂຄສະນາຫາສຽງ ພົບປະຜູ້ມີສິດເລືອກຕັ້ງຢູ່ກອງພັນໃຫຍ່ 645 ໂດຍມີສະຫາຍພັນໂທ ສຸບິນ ດວງໂສພາ ເລຂາຄະນະພັກ ຫົວໜ້າການເມືອງ ກອງພັນໃຫຍ່ 645, ສະຫາຍພັນໂທ ບຸນມີສຸກ ພຸດສະດີ ຮອງເລຂາຄະນະພັກ ຫົວໜ້າການທະຫານ ກອງພັນໃຫຍ່ 645 ພ້ອມຄະນະພັກ ຄະນະບັນຊາ ນາຍ ແລະ ພົນທະຫານເຂົ້າຮ່ວມຕ້ອນຮັບ. ພິເສດ ມີທ່ານປະລິນຍາເອກ ວັນນະໄຊ ສາດຕະກຸນ ກຳມະການສຳຮອງສູນກາງພັກ ເລຂາຄະນະພັກນະຄອນປາກເຊ. ໃນໂອກາດພົບປະຜູ້ມີສິດເລືອກຕັ້ງໃນຄັ້ງນີ້ ມີການຜ່ານປະຫວັດຫຍໍ້ຂອງຜູ້ສະໝັກແຕ່ລະທ່ານ. ຈາກນັ້ນ ຄະນະຜູ້ສະໝັກໄດ້ສະເໜີຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງ ແລະ ສະແດງວິໄສທັດຂອງຕົນໃນການຮັບໃຊ້ປະຊາຊົນ ຖ້າໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10. ພ້ອມນີ້ຍັງໄດ້ຮັບຟັງການແລກປ່ຽນຄຳເຫັນ ແລະ ບາງຄຳສະເໜີຂອງຜູ້ມີສິດເລືອກຕັ້ງຄັ້ງນີ້ຕື່ມອີກ. ທີ່ສຳຄັນ ທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ ເລຂາພັກແຂວງຈຳປາສັກ ປະທານຄະນະກຳມະການເລືອກຕັ້ງຂັ້ນແຂວງ ໄດ້ຍົກໃຫ້ເຫັນບົດບາດ ຄວາມໝາຍຄວາມສຳຄັນຂອງສະພາແຫ່ງຊາດ ເພື່ອໃຫ້ຄະນະພັກ ຄະນະບັນຊາ ນາຍ ແລະ ພົນທະຫານມີຄວາມຮັບຮູ້ເຂົ້າໃຈ ແລະ ກຳແໜ້ນຢ່າງເລິກເຊິ່ງ ພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດເລືອກຕັ້ງໃນວັນທີ 22 ກຸມພາ 2026 ໃຫ້ຄົບຖ້ວນ ແລະ ຮັບປະກັນຜົນສຳເລັດໄດ້ຕາມຄາດໝາຍ 400 ສ່ວນຮ້ອຍ. ກອງພັນໃຫຍ່ 645 ມີສາມໜ່ວຍບັດເລືອກຕັ້ງຄື ໜ່ວຍປະຈຳຢູ່ກອງພັນໃຫຍ່ 645, ກອງພັນນ້ອຍ 609 ແລະ ກອງພັນນ້ອຍ 608. ສຳລັບການກະກຽມຄວາມພ້ອມໃຫ້ແກ່ການປ່ອນບັດແມ່ນສຳເລັດໂດຍພື້ນຖານເກືອບ 100 ສ່ວນຮ້ອຍ. ສະນັ້ນ ສະພາພວກເຮົາມີຄວາມສຳຄັນ ແລະ ນັ້ນມີທີ່ຕັ້ງທີ່ສຳຄັນ ເຊິ່ງຜູ້ມີສິດຕ້ອງໄດ້ກຳແໜ້ນແທ້ໆ ແມ່ນມີທີ່ຕັ້ງສຳຄັນຢູ່ສາມອັນ. ອັນໜຶ່ງລະແມ່ນເປັນອົງການແຫ່ງສິດອຳນາດລັດສູງສຸດ, ມີແຕ່ສະພາເທົ່ານັ້ນເປັນຜູ້ພິຈາລະນາລັດຖະທຳມະນູນໄດ້, ກົດໝາຍໄດ້. ສຳຄັນຫຼາຍເນາະ. ອັນທີສອງແມ່ນເປັນອົງການນິຕິບັນຍັດເນາະ ຂອງລະບອບປະຊາທິປະໄຕປະຊາຊົນ ໃຕ້ການນຳພາຂອງພັກ, ບໍ່ແມ່ນອັນອື່ນເລີຍນະ, ໃຕ້ການນຳພາຂອງພັກ. ອັນທີສາມ ເປັນອົງການເນາະ ເປັນອົງການທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ເປັນອົງການທີ່ໃກ້ຊິດຕິດແທດກັບປະຊາຊົນຕົວຈິງໃນບັນດາທ່ານ ກໍຄືທ່ານ ດຣ. ນາງ ພົມພັນ ເພິ່ນໄດ້ເປັນສະມາຊິກສະພາກໍຫຼາຍສຸດຢູ່ໄດ໋ເນາະ, ກໍຖືວ່າໄດ້ໃກ້ຊິດຕິດແທດກັບປະຊາຊົນ. ເວົ້າສະຫຼຸບແລ້ວເປັນອົງການເປັນຂົວຕໍ່ລະຫວ່າງລັດກັບປະຊາຊົນເນາະ, ອັນນີ້ສຳຄັນແທ້ ສຳຄັນ. ສະນັ້ນສະພານີ້ເພິ່ນຖ້າໄດ້ເປັນຜູ້ແທນ ເຂົາເອີ້ນຜູ້ແທນ ແມ່ນເຮັດບົດບາດຢູ່ສາມຢ່າງເທົ່ານັ້ນ, ເຮັດຢູ່ສາມວຽກ ແຕ່ເປັນບົດບາດທີ່ສຳຄັນ. ສະນັ້ນຜູ້ມີສິດນີ້ຈະໄດ້ກຳແໜ້ນວ່າເພິ່ນເຮັດຫຍັງເນາະ. ອັນທຳອິດກ່ອນອື່ນໝົດ ເພິ່ນຈະໄດ້ພິຈາລະນາ ຄິດເດ້ເນາະ ແລ້ວກໍຮັບຮອງເອົາລັດຖະທຳມະນູນ ກົດໝາຍ. ອັນນີ້ແມ່ນສຳລັບສະມາຊິກສະພາແຫ່ງຊາດ. ສຳລັບສະພາຢູ່ແຂວງ ກໍແມ່ນຈະໄດ້ພິຈາລະນາຮັບຮອງນິຕິກຳໃຕ້ກົດໝາຍ. ແມ່ນນິຕິກຳຂອງແຂວງຊິຕົກລົງຮັບຮອງນັ້ນຮັບຮອງນີ້ ຖ້າບໍ່ສອດຄ່ອງກັບສະພາບຄວາມເປັນຈິງ, ບໍ່ສອດຄ່ອງກັບຄວາມຕ້ອງການ ຫຼື ແກ້ໄຂຂອງປະຊາຊົນ ກໍບໍ່ໄດ້. ສະນັ້ນ ເຮົາຕ້ອງເລືອກຜູ້ແທນໃຫ້ມັນຖືກ, ເລືອກຜູ້ແທນທີ່ວ່າຈະເປັນຕົວແທນຂອງປະຊາຊົນທີ່ແທ້ຈິງ. ອັນນີ້ອັນທີໜຶ່ງ. ບົດບາດທີສອງກໍມີຄວາມສຳຄັນຄືກັນ, ແມ່ນເປັນຜູ້ຕົກລົງບັນຫາສຳຄັນຂອງຊາດ. ຄືຕົວຢ່າງສະມາຊິກສະພາເນາະ, ພວກເຮົາເຫັນຕົກລົງບັນຫາສຳຄັນຂອງຊາດ. ສະພາຢູ່ແຂວງ ສສຂ ຕົກລົງບັນຫາສຳຄັນຂອງແຂວງເຂົາ. ກວດກາການເຄົາລົບ ແລະ ປະຕິບັດກົດໝາຍຂອງເຈົ້າໜ້າທີ່ລັດ. ສະນັ້ນສະພານີ້ຈະເປັນຜູ້ຕິດຕາມກວດກາ ເພື່ອມອບໃຫ້ແກ່ອົງການກ່ຽວຂ້ອງໄປດຳເນີນການ. ອັນນີ້ແມ່ນທີ່ຕັ້ງ ແລະ ບົດບາດສຸດສຳຄັນເລີຍ ບັນດາທ່ານເນາະ. ສະນັ້ນເຮົາຕ້ອງໄດ້ເລືອກຜູ້ແທນໃຫ້ຖືກ ທີ່ມີມາດຕະຖານເງື່ອນໄຂທີ່ສຸດເນາະ.